ສະບາຍດີທຸກຄົນ ບ່າວໄຊໄດ້ມາຮອດບ້ານແລ້ວເນາະ ພີ່ນ້ອງເນາະ. ບ່າວໄຊໄດ້ມາເຫັນສາວໆ ຫຼືວ່າເພື່ອນບ້ານຂອງບ່າວໄຊນັ້ນເອງ ພີ່ນ້ອງເນາະ. ເພິ່ນເຫັນເພິ່ນຕັດລຳມັນຕຽມຊິປູກ ພີ່ນ້ອງເນາະ. ຕອນນີ້ກໍເດືອນ 5 ເດືອນ 6 ແລ້ວ ພີ່ນ້ອງ ຕຽມຊິປູກມັນກັນແລ້ວທຸກຄົນ. ດຽວຊິມາຖາມສາວໆວ່າ ອາຊີບຫຼັກຂອງເພິ່ນບໍ່ ປູກມັນນີ້ເນາະ, ເວັ້ນວ່າຈາກດຳນາກ່ຽວເຂົ້າແລ້ວ ກໍຄືປູກມັນນີ້ແບບເປັນອາຊີບເນາະ ພີ່ນ້ອງ. ດຽວຊິໄປຖາມສາວໆເບິ່ງເນາະ ຄົນເພື່ອນບ້ານຂອງບ່າວໄຊນີ້ເອງ ພີ່ນ້ອງເນາະ. ສະບາຍດີ ສະບາຍດີ ສະບາຍດີນ້ອງຄູນ ສະບາຍດີ. ດຽວປິດກ່ອນເນາະ ມັນສຽງດັງເນາະ. ດຽວບ່າວໄຊຊິມາຖາມເພິ່ນເນາະວ່າ ການປູກມັນອາຊີບຂອງເພິ່ນບໍ່ ແຕ່ລະປີເພິ່ນໄດ້ເທົ່າໃດເນາະ ມູນລະຄ່າເມັດເງິນເນາະ ຫຼືວ່າໄດ້ບໍ່ຫຼາຍ ຫຼືໄດ້ໜ້ອຍເນາະ. ດຽວມາຖາມເພິ່ນ. ສະບາຍດີນ້ອງຕ້ອຍ. ສະບາຍດີ. ນີ້ອາຊີບຫຼັກບໍ່ ເຮັດງານກ່ຽວກັບປູກມັນນ້ອງຕ້ອຍ? ແມ່ນ ອາຊີບຫຼັກ. ໂອ້ ແຕ່ລະປີບໍ່ຈັ່ງຊີ້? ໂດຍ. ປີໜຶ່ງ ປີໜຶ່ງກໍໄດ້ຫຼາຍບໍ່ ປູກປີໜຶ່ງ ຫຼືວ່າຈັກໄຮ່? 6 ໄຮ່. ປີໜຶ່ງປີລະ 6 ໄຮ່ບໍ່ຄະ ປູກນະ? ໂດຍ. ໂອ້ ອາຊີບຫຼັກນີ້ຄືປູກມັນບໍ່ ເຮັດຈັ່ງໃດ? ແມ່ນ. ງານການບ້ານເຮົານີ້ບໍ່ມີແມ່ນບໍ່? ບໍ່. ໂອ້ ເຮັດປູກມັນແລ້ວນີ້ ເຮັດຫຍັງອາຊີບເສີມບໍ່ຈັ່ງຊີ້ນະ? ກໍຂຸດມັນໄວ້ໄປຂາຍ. ໂອ້ ຂຸດມັນ ເຮັດແຕ່ມັນນີ້ບໍ່? ໂດຍ. ແນວອື່ນກໍບໍ່ມີແລ້ວບ້ານເຮົາເນາະ ງານການເນາະ. ບໍ່ມີ. ປີໜຶ່ງ ປີໜຶ່ງນີ້ປູກຈັກໄຮ່ນີ້? 6 ໄຮ່. 6 ໄຮ່. ໂດຍ. ປາດ ທີ່ 6 ໄຮ່ເນາະທຸກຄົນເນາະ. ນີ້ຄືນ້ອງຕ້ອຍເພິ່ນບອກວ່າປີໜຶ່ງເພິ່ນປູກ 6 ໄຮ່. ປີໜຶ່ງ ປີໜຶ່ງນີ້ຄືວ່າເຮົາໄປຂາຍ ໄປຂາຍເປັນຫົວບໍ່ ຫຼືມາຕັດຫົວມັນອອກ ຫຼືຈັ່ງໃດ? ຕາກແຫ້ງ ຂຸດມາຕາກແຫ້ງ. ໂອ້ ເອົາໄປຂາຍ. ຂຸດຕາກແຫ້ງແລ້ວເອົາໄປຂາຍບໍ່? ແມ່ນ. ຂັ້ນຕອນແລກໆນີ້ ຕອນນີ້ຄືເຮັດຫຍັງຕອນນີ້ ຕັດຫຍັງນີ້? ຕັດແລ້ວກໍເອົາໄປປູກ. ຕັດລຳມັນບໍ່? ແມ່ນ. ໂອ້ໂຫ ນີ້ພີ່ນ້ອງ ນີ້ຄືເຄື່ອງເພິ່ນຕັດເດີ ນີ້ລຳມັນເນາະ ນີ້ເຄື່ອງນ້ອຍໆ ນີ້ພີ່ນ້ອງ ນີ້ ນີ້ບໍ່ແມ່ນຂອງຈີນເດ້ພີ່ນ້ອງ ຂອງໄທເດ້ ເພິ່ນໃຊ້ຂອງໄທຄັກແນ່ເດ້ນີ້. ບໍ່ແມ່ນວ່ານີ້ 2-3,000 ບາດເດ້ເພິ່ນວ່າເນາະ ແມ່ນບໍ່? ໂດຍ. ໂອ້ໂຫ ນີ້ຄືລຳມັນເນາະພີ່ນ້ອງ ນີ້ເບິ່ງເອົານີ້ ຕອນເພິ່ນຕັດຕອນນີ້ເນາະ. ດຽວບ່າວໄຊຢຸດເຄື່ອງຢູ່ວ່າສຽງດັງເນາະ ໃຫ້ພີ່ນ້ອງເບິ່ງເນາະ ອາຊີບຂອງສາວລາວ ຈາກທີ່ເວັ້ນວັກຈາກເຮັດໄຮ່ເຮັດນາແລ້ວ ກໍອາຊີບເພິ່ນກໍຄືປູກມັນ ຕັດຂຸດມັນແລ້ວມາຕາກແຫ້ງກ່ອນເດ້ພີ່ນ້ອງ ກ່ອນໄປຂາຍກໍໄດ້ເນາະພີ່ນ້ອງເນາະ. ເອົາມັນນີ້ເຮົາປູກແລ້ວ ເຮົາຕັດຕາກແຫ້ງນີ້ໄດ້ໂລຈັກບາດ? ໂລລະ 3 ບາດປາຍ. 3 ບາດ. ໂດຍ. ໂອ້ ໂລໜຶ່ງ 3 ບາດ ຕາກແຫ້ງຫັ້ນນະ? ຕາກແຫ້ງແລ້ວ. ປາດໂທ້ ປີໜຶ່ງ ປີໜຶ່ງນີ້ໄດ້ຈັກຕັນເນາະ ຈັກໂລ? ເງິນໝື່ນປາຍ 20,000 ນີ້ແຫຼະ. ເຕັມທີ່ແລ້ວບໍ່ນະ? ແມ່ນ. ໂອ້ຍ ປີໜຶ່ງປູກນີ້ຄືວ່າໄດ້ໝື່ນໆ ສອງສາມໝື່ນເອງ. ແມ່ນ ຄ່າມັນມັນຖືກ. ມັນ ມັນຖືກແຮງບໍ່ປະເທດລາວ? ຖືກ. ໂອ້ ເຄີຍໄປປະເທດໄທບໍ່? ທຳງານໃນປະເທດໄທບໍ່? ບໍ່ເຄີຍ. ບໍ່ເຄີຍບໍ່? ບໍ່. ຢາກໄປຢູ່ບໍ່? ຢາກໄປຢູ່. ໂອ້ ຢາກໄປເນາະພີ່ນ້ອງ ແຕ່ວ່າເປັນຫຍັງຄືບໍ່ໄປຈັ່ງຊີ້? ບໍ່ມີງານບໍ່ ຫຼືໃດ? ແມ່ນ ບໍ່ເຄີຍໄປ ແລ້ວກໍບໍ່ກ້າໄປ. ໂອ້ ບໍ່ກ້າໄປບໍ່ພີ່ນ້ອງ? ນີ້ຄືນ້ອງຕ້ອຍເພິ່ນບອກວ່າເພິ່ນບໍ່ເຄີຍໄປກຸງເທບເນາະ ບໍ່ກ້າໄປເນາະ. ນີ້ນ້ອງຄູນເດ້ ເຄີຍໄປກຸງເທບບໍ່? ບໍ່ເຄີຍ. ບໍ່ເຄີຍຄືກັນບໍ່? ນີ້ອາຊີບຫຼັກກໍຄືປູກມັນຄືກັນ. ແມ່ນ. ປາດ ທີ່ນ້ອງຄູນສາວຫຼ້ານ້ອຍເພິ່ນເນາະ ອາຍຸເພິ່ນກໍຈັກປີແລ້ວນ້ອງຄູນ? 15. 15 ປີພີ່ນ້ອງ ເອົາ ເບິ່ງເອົາ 15 ປີພີ່ນ້ອງ ຂະໜາດ 15 ປີເພິ່ນຍັງແບບເຮັດຂະຫຍັນແບບປູກມັນນະພີ່ນ້ອງ ຊ່ອຍກັນໃນຄອບຄົວເນາະ ເພາະວ່າອາຊີບຂອງເພິ່ນບໍ່ມີ ຮັບຮອງວ່າເຮັດງານແບບເສີມໄປຕາມໂຮງງານຫຍັງຢູ່ບ້ານບ່າວໄຊບໍ່ມີໃດ໋ພີ່ນ້ອງເນາະ ນອກຈາກທຳນາແລ້ວ ແລ້ວກະປູກມັນຢ່າງດຽວນີ້ ສອງຢ່າງພີ່ນ້ອງເນາະ ອາຫານແບບ ຄືຈັ່ງຊີ້ແຫຼະ ຊີວິດຂອງຄົນລາວຂອງເຮົາເນາະ ບໍ່ມີຮັບຮອງໂຮງງານຄືຈັ່ງຊີ້ເດ້. ຄັນບ່າວໄຊມາກໍຢູ່ບ້ານກໍຊິປະມານນີ້ແຫຼະພີ່ນ້ອງ ໃຫ້ເບິ່ງຄ່າວໆນີ້ ບ່າວໄຊກໍຄິດວ່າບ່າວໄຊກໍຊິເຮັດແບບນີ້ແຫຼະພີ່ນ້ອງ ປູກມັນ ຕັດຕົ້ນມັນຂາຍຈັ່ງຊີ້ແຫຼະພີ່ນ້ອງເນາະ. ຖ້າໄດ້ໄປກຸງເທບ ນ້ອງຕ້ອຍຄິດວ່າຢາກໄປບໍ່ ຫຼືຈັ່ງໃດ? ຢາກໄປຢູ່. ຄິດຢາກໄປ? ຄິດຢູ່. ແຕ່ຢ້ານບໍ່ ຫຼືຈັ່ງໃດ? ຢ້ານ ບໍ່ເຄີຍໄປ. ບໍ່ເຄີຍໄປບໍ່? ໂດຍ. ປາດຕິ ຄັນວ່າສົມມຸດວ່າ ຄັນມີງອກມີງານຈັ່ງຊີ້ກໍຊິໄປຢູ່ບໍ່ ຫຼືຈັ່ງໃດ? ຊິໄປຢູ່. ໂອ້ ບໍ່ເຄີຍເຫັນປະເທດໄທບໍ່? ບໍ່ເຄີຍ. ໂອ້ຍ ປະເທດໄທນີ້ເພິ່ນຈະເລີນໃດ໋ ຖະໜົນຫົນທາງບໍ່ໄດ້ຄືບ້ານເຮົາໃດ໋ ຄອນກຣີດພຸ້ນໃດ໋ ບ້ານເຮົາຄອນກຣີດຢູ່ບໍ່? ບໍ່. ເປັນທາງ ເປັນທາງ ເສັ້ນທາງແບບໃດບ້ານເຮົານະ? ທາງດິນຢາງ. ດິນແດງ ດິນແດງພີ່ນ້ອງເນາະ. ແບບວ່າລົດກາຍໄປນີ້ ມັນມີຄວັນບໍ່ ຄືຂີ້ຝຸ່ນ? ໄອເດ້ ໂອ້ໂຫ ພີ່ນ້ອງ ຂີ້ຝຸ່ນ ກະແມ່ນໄປຢືນກາງຖະໜົນນີ້ ຄືວ່າຫົວແດງເບິດບໍ່? ແມ່ນ. ປາໂທ້ ພີ່ນ້ອງ ນີ້ແຫຼະຊີວິດຂອງຄົນລາວເນາະ ບໍ່ມີງານທຳ ພີ່ນ້ອງ ຈາກເຮັດເອງເນາະ ປູກເອງ ພີ່ນ້ອງ ນີ້ແຫຼະ ປູກແລ້ວກະ ໂອ້ ບໍ່ແມ່ນຊິເລື່ອງງ່າຍໆເນາະ ຕອນຂຸດມາຕາກ ມາສັບອີກເດ້ພີ່ນ້ອງ ສັບໃຫ້ມັນເປັນຊິ້ນໆໆ ແລ້ວມາຕາກແຫ້ງ ແມ່ນບໍ່ນ້ອງຕ້ອຍ? ແມ່ນ. ໂອ້ ລຳບາກບໍ່ປູກມັນນີ້ ເມື່ອຍບໍ່? ລຳບາກ ເມື່ອຍ. ໂອ້ ຄັນບໍ່ເຮັດແບບນີ້ກະບໍ່ມີເງິນ ກະບໍ່ມີເງິນ ບໍ່ມີເງິນໃຊ້ບໍ່? ແມ່ນ. ໂອ້ ອັນນີ້ພໍຈຸນເຈືອຄອບຄົວໄປເນາະ. ໂດຍ. ນ້ອງຄູນນີ້ ອາຍຸ 15 ນີ້ ນ້ອງຄູນນີ້ ປູກມາແຕ່ເດັກນ້ອຍບໍ່? ແມ່ນ. ໂອ້ ແບບກຸງທອກກຸງເທບນີ້ກະບໍ່ເຄີຍໄປຄືກັນບໍ່? ບໍ່. ບໍ່ຄິດຢາກໄປບໍ່? ກະຢາກໄປຢູ່. ບໍ່ຢາກເຫັນຜູ້ບ່າວໄທບໍ່? ຜູ້ບ່າວໄທຫຼໍ່ໃດ ເທື່ອຜູ້ບ່າວໄທເພິ່ນຂະຫຍັນໝັ່ນພຽນ ເທື່ອເພິ່ນເຫັນນ້ອງຄູນໜ້າຮັກນີ້ ເພິ່ນຊິມາປູກມັນນຳບໍ່ຈັກ ບໍ່ນ້ອງຄູນ? ຖ້າຜູ້ບ່າວໄທຢາກມາປູກນຳນີ້ ຊິໃຫ້ມາຢູ່ບໍ່? ໃຫ້ມາ. ນ້ອງຄູນເພິ່ນກະຈະຂີ້ອາຍເນາະ ເບິ່ງແດ່ຜູ້ ປູກນັ້ນ ຕຽມເພິ່ນຊິປູກມັນພີ່ນ້ອງນີ້ເນາະ ອັນນີ້ຄືຂໍ້ມັນ ເພິ່ນຊິຕັດເປັນຂໍ້ເປັນຂໍ້ຄືຈັ່ງຊີ້ແຫຼະພີ່ນ້ອງນີ້ ນີ້ຂໍ້ເປັນນີ້ໄປສຽບຈັ່ງຊີ້ເນາະ ໃຜເຄີຍປູກມັນກະຊິຮູ້ເນາະ ສຽບ ສຽບ ສຽບຈັ່ງຊີ້ເນາະ ເພາະວ່າບ້ານເຮົາມັນຍັງບໍ່ທັນສະໄໝ ກະເອົາມືຢ່າງດຽວພີ່ນ້ອງ ເຮັດເປັນລົດຈ້າງ ລົດໃຫຍ່ ລົດດຸດ ຫຼືວ່າລົດອີແຕນໃຫຍ່ພີ່ນ້ອງເນາະ ໃຫ້ເຮັດເປັນຄູເປັນຄູ ແລ້ວໄປສຽບ ສຽບ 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 ເພື່ອຊິແລ້ວເນາະ ຈັກໄລ່ນະນ້ອງຕ້ອຍ? 6 ໄລ່. 6 ໄລ່ ປາໂທ້ 6 ໄລ່ບໍ່ແມ່ນນ້ອຍໆເນາະ ຖືວ່າໃຫຍ່ເດ້ 6 ໄລ່ເນາະ ບັດມູນລະຄ່າຂາຍໄດ້ປີລະໝື່ນສອງໝື່ນເນາະນ້ອງຕ້ອຍເນາະ. ແມ່ນ. ແບບນີ້ມັນຊິກຸ້ມຄ່າແຮງຢູ່ບໍ່? ກະບໍ່ກຸ້ມປານໃດແຫຼະ ເຮັດໄປພໍໄດ້ໃຊ້ເງິນໃຊ້ ພໍໄດ້ເງິນໃຊ້. ໂດຍ. ໂອ້ຍ ນີ້ແຫຼະຊີວິດຂອງສາວລາວພີ່ນ້ອງ ຂະໜາດຄືນ້ອງຄູນນີ້ແຫຼະ ອາຍຸ 15 ນີ້ກະບໍ່ມີງານທຳ ກະບໍ່ມີເງິນ ຊິຕຽມປູກມັນນີ້ ນ້ອງຄູນກະໄດ້ ຊິຕຽມປູກມັນນຳເອື້ອຍເພິ່ນນີ້ ເອື້ອຍເພິ່ນເນາະ ນ້ອງຄູນກະໄດ້ ເພິ່ນກະຊິປູກມັນ ເພິ່ນວ່າຄັນບໍ່ປູກມັນກະຂໍແຕ່ແມ່ໃຊ້ກະບໍ່ໄດ້ແລ້ວ ແມ່ກະເຖົ້າແລ້ວ ລາວວ່າ ແມ່ນບໍ່ນ້ອງຄູນ? ແມ່ນ. ນີ້ແຫຼະພີ່ນ້ອງ ໃນຊີວິດຂອງຄົນລາວເນາະ ເບິ່ງແດ່ຜູ້ ຜູ້ໜຶ່ງກະຫອບ ເບິ່ງແດ່ຜູ້ ມີແຕ່ສາວໆໄດ໋ພີ່ນ້ອງ ບໍ່ແມ່ນວ່າຜູ້ຊາຍເດ້ ຜູ້ຊາຍກະເຮັດຕ່າງຫາກເນາະ ລົງໄຮ່ລົງນາກະຕຽມປ້ານກັນແທ້ນາບໍ່ພີ່ນ້ອງເນາະ ຕຽມໄຖນາຮຸດ ຊິວຽກຂອງຜູ້ຊາຍ ວຽກຂອງຜູ້ຍິງກະຊິຕັດລຳມັນແດ່ ມັນເບົາໆຄືຈັ່ງຊີ້ແຫຼະພີ່ນ້ອງ ເພິ່ນກະຊິເຮັດໄດ້ເນາະ ຄັນສົມມຸດວ່າມີຜູ້ບ່າວໄທມາຊ່ອຍເຫຼືອຈັ່ງຊີ້ ຊິຍິນດີບໍ່ ໃຫ້ຜູ້ບ່າວໄທມາປູກມັນຊ່ອຍ? ຍິນດີ. ຍິນດີບໍ່? ໂດຍ. ນ້ອງຕ້ອຍກະເຄີຍເຫັນບໍ່ຜູ້ບ່າວໄທ? ເຄີຍເຫັນແຕ່ໃນໂທລະສັບ. ໂທລະສັບ ໂທລະທັດ ທີວີນີ້ບໍ່? ແມ່ນ. ແບບວ່າບໍ່ເຄີຍໄດ້ໄປສຳຜັດປະເທດໄທຈັກເທື່ອບໍ່? ບໍ່. ປາໂທ້ ຄິດວ່າຄັນຜູ້ບ່າວໄທໄດ້ຕິງໆໆ ໂທມາຫາບ່າວໄຊນີ້ ຢາກໄດ້ເຟສໄດ້ລາຍນີ້ ພ້ອມຢາກໃຫ້ຜູ້ບ່າວໄທມາປູກມັນນຳບໍ່? ພ້ອມ. ອ້າວ ພີ່ນ້ອງເນາະ ນີ້ຄືຊີວິດຂອງສາວຕ້ອຍ ແລ້ວກະສາວຄູນ ພີ່ນ້ອງ ນ້ອງຄູນອາຍຸ 15 ບໍ່? ສາວຕ້ອຍເດ້? 30. ໂອ້ 30 ເປັນສາວແກ່ແລ້ວຕົວນີ້ ປາໂທ້ ເບິ່ງແດ່ພີ່ນ້ອງ ຄວາມທຸກຄວາມຍາກເນາະ ຈົນເປັນສາວແກ່ ອາຍຸຫຼາຍ ຈົນແຟນກະບໍ່ມີບໍ່ນ້ອງຕ້ອຍ? ບໍ່. ປາ ເປັນສາວແກ່ຈົນບໍ່ມີໃຜເອົາ ພີ່ນ້ອງ ຄວາມທຸກຄວາມຍາກແຫຼະພີ່ນ້ອງເນາະ ເບິ່ງ ຄົນງາມເຫຼືອໜ້ອຍບໍ່? ປາ ບ່າວໄຊກະວ່າງາມຢູ່ເດ້ ຈັ່ງນີ້ເນາະ ຍ້ອນຄວາມທຸກນີ້ບໍ່ພີ່ນ້ອງ ເພິ່ນຈັ່ງບໍ່ມາຢູ່ກັບນ້ອງຕ້ອຍເນາະ ນີ້ ຊີວິດຂອງນ້ອງຕ້ອຍປູກແຕ່ມັນ ນີ້ ປູກແຕ່ມັນພີ່ນ້ອງເນາະ ຄັນເບິ່ງ ຈົນໜ້າດຳແຫຼະ ເພິ່ນວ່າປູກມັນຈົນໜ້າດຳ ປາໂທ້ ບໍ່ໄດ້ໃຊ້ຄຣີມບໍ່? ໃຊ້ຢູ່ ມັນກະໃຊ້ຂອງຖືກ. ປາໂທ້ ພີ່ນ້ອງເນາະ ນ້ອງຕ້ອຍບອກວ່າໃຊ້ຄຣີມນີ້ ຄຣີມແບບຖືກໆ ອັນລະ 10 ບາດ 20 ບາດນະພີ່ນ້ອງ ມາໃຊ້ ໜ້າກະດຳຄືເກົ່າ ເພິ່ນວ່າ ປາໂທ້ ຂະໜາດໝວກເດ້ ຢູ່ຮົ່ມເດ້ ຢູ່ຖຽງນີ້ ຢູ່ເຮືອນເພິ່ນ ບ້ານເພິ່ນເດ້ນີ້ ນີ້ພີ່ນ້ອງ ເພິ່ນຍັງໃສ່ໝວກ ມັນຢ້ານດຳແທ້ໆ ປານນັ້ນເພິ່ນຍັງດຳຢູ່ເນາະ ປາໂທ້ ຈະແມ່ນຄັກເນາະ ນ້ອງຄູນກັບນ້ອງຕ້ອຍນີ້ ອ້າວ ນ້ອງເບິ່ງ ນ້ອງຄູນນີ້ເຮັດນີ້ ຄືບໍ່ໃສ່ກະສອບນີ້ ເມື່ອຍບໍ່? ເບິດມື້ເບິດເວັນ ເຮັດແຕ່ເຊົ້າບໍ່ນີ້? ແມ່ນ. ປາ ໄດ້ກິນເຂົ້າແລ້ວບໍ່? ກິນແລ້ວ. ໄດ້ຫຍັງກິນລະມື້ນີ້? ຮະ? ແກງໜໍ່ໄມ້. ແກງໜໍ່ໄມ້ອີກແລ້ວ ຊີວິດຂອງຄົນລາວນີ້ແກງແຕ່ໜໍ່ໄມ້ບໍ່? ແມ່ນ. ນ້ອງຄູນ ປາໂທ້ ແກງໜໍ່ໄມ້ ໃຜລະເປັນຄົນແກງນ້ອງຄູນ? ແມ່. ໂອ້ໂຫ ແມ່ເຮັດກັບເຂົ້າໃຫ້ເພິ່ນກິນເນາະ ແຊບ ເພິ່ນວ່າເພິ່ນເຮັດເມື່ອຍພີ່ນ້ອງ ເພິ່ນເກັບມື້ນີ້ຫຼາຍກະສອບເດ້ ຜູ້ເພື່ອຊິໄດ້ຕັດແຕ່ລະຂໍ້ລະຂໍ້ເນາະ ເບິ່ງເອົານີ້ ສາວສ່ຳນ້ອຍເນາະພີ່ນ້ອງ ກຳລັງວິວແວວວ່າຄວາມງາມກຳລັງເສີດສາຍຂຶ້ນມາພີ່ນ້ອງ ອາຍຸ 15 ປີ ນ້ອງຄູນເນາະ ຖ້າໃຜຢາກສະໜັບສະໜູນນ້ອງຄູນ ຫຼືວ່າຢາກໃຫ້ນ້ອງຄູນກິນຂະໜົມເນາະ ຫຼືວ່ານ້ຳ ໄປອັດລົມກໍໄດ້ພີ່ນ້ອງເນາະ ຈັກ 10 ບາດ 20 ບາດ ນ້ອງຄູນຄືຊິດີໃຈ ຖ້າໄດ້ດີໃຈບໍ່ນ້ອງຄູນ? ນ້ອງຄູນຄືຊິໄດ້ ນ້ອງຕ້ອຍຊິບໍ່ໄດ້ແລ້ວ ເປັນຜູ້ສາວເຖົ້າແລ້ວເດ້ນີ້ 30 ປີແລ້ວ ຜູ້ບ່າວກໍບໍ່ໃຫ້ແລ້ວນີ້ ອາຍຸຫຼາຍແລ້ວ. ຜູ້ບ່າວເຖົ້າຄືກັນເລີຍ. ເອົາ ຜູ້ບ່າວເຖົ້າກໍເອົາບໍ່? ເອົາແລ້ວ. ອາຍຸ 50 ກໍເອົາ? ບໍ່ເອົາແລ້ວ ມັນເຖົ້າໂພດ. ເອົາ ສົມມຸດວ່າຄົນທີ່ເຂົາເຈົ້າລວຍເດ້? ຈັກແຫຼະ. ໂອ້ ຈັກແຫຼະ ເພິ່ນວ່າກັນລວຍເນາະ ເພິ່ນຍັງບໍ່ທັນຕັດສິນໃຈເດີ ສາວຕ້ອຍກໍໄດ້ ເພິ່ນກໍຢ້ານເນາະ ບໍ່ເຄີຍມີແຟນ ເພິ່ນວ່າອາຍຸຫຼາຍ ຍ້ອນຄວາມທຸກນີ້ແຫຼະພີ່ນ້ອງ ເບິ່ງເອົານີ້ ປູກມັນ ນີ້ຄືເສດມັນເດ້ພີ່ນ້ອງ ນີ້ທີ່ຕັດແລ້ວນີ້ ນີ້ຖິ້ມເດ້ ພວກນີ້ຖິ້ມເດ້ ບໍ່ໄດ້ເອົາເດ້ ເອົາແຕ່ເຫງົາມັນນີ້ເນາະ ຄືນ້ອງຄູນຈັບມາເບິ່ງດູ ເອົາແບບໃດມັນນະ ໄປປູກນະ ແບບນີ້ບໍ່? ປ້າ ນີ້ຄືນ້ອງຄູນຊິຈັບນີ້ ນ້ອງຄູນເພິ່ນວ່າແບບນີ້ເອົາໄປປູກ ປູກຈັກເດືອນນີ້ ນ້ອງຕ້ອຍຈັ່ງໄດ້ຂຸດເທື່ອໜຶ່ງ? 2 ເດືອນ 2 ເດືອນ 3 ຈັ່ງໄດ້ຂຸດ. ຈັກເດືອນນີ້ ຮອດບໍ່ 5-6 ເດືອນປູກ? 7-8 ເດືອນພຸ້ນນະ. 7-8 ເດືອນຈັ່ງຂຸດເທື່ອໜຶ່ງ ປ້າໂທ້ 7-8 ເດືອນນີ້ເງິນ 2-3 ໝື່ນເທົ່ານັ້ນ. ແມ່ນ. ປ້າໂທ້ ຍາມນີ້ກະຕຽມດຳນາແລ້ວ. ຕອນນີ້ກຳລັງຕຽມລົງໄຮ່ລົງນາ. ແມ່ນ. ໂອ້ໂຫ ຝົນຕົກຢູ່ບໍ່ແຫຼະ? ຕົກຢູ່ ແຕ່ບໍ່ແຮງ. ໂອ້ຍ ພີ່ນ້ອງ ຕົກຢູ່. ນີ້ແຫຼະຊີວິດຂອງຄົນລາວພີ່ນ້ອງເນາະ ຈາກເວັ້ນວັກທີ່ບໍ່ມີງານຫຍັງເລີຍນະ ລໍແຕ່ປູກມັນຢ່າງດຽວນີ້ ຄືຊ່ວງເດືອນ 6 ເດືອນ 7 ນີ້ປູກມັນ. ປູກມັນແລ້ວກໍດຳນາ. ປູກມັນແລ້ວບັດດຳນາ ມີແຕ່ເທົ່ານີ້ຊີວິດຂອງຄົນລາວເນາະ ເພາະວ່າໝູ່ບ້ານບ່າວໄຊນີ້ ບໍ່ມີໂຮງງານຈັກໂຮງງານເລີຍ ແມ້ແຕ່ໂຮງງານດຽວພີ່ນ້ອງເນາະ ແມ່ນບໍ່ນ້ອງຕ້ອຍ? ແມ່ນ. ປ້າໂທ້ ມີແຕ່ຫາກິນເອງ ຊີວິດ ໃຜຫາເງິນເກັ່ງກໍໄດ້ ພໍໄດ້ໃຊ້ແມ່ນບໍ່? ແມ່ນ. ຄັນຜູ້ໃດບໍ່ມີເງິນຄືນ້ອງຕ້ອຍຈັ່ງຊີ້ ກໍປູກແຕ່ມັນແຫຼະນີ້ ມືກໍດຳປຽວໆ ເລີຍກັບນ້ອງຄູນນີ້ ນ້ອງຄູນກໍໃຫຍ່ຍ້ອນປູກມັນແຫຼະນີ້. ເອົ້າ ພີ່ນ້ອງ ບ່າວໄຊຈົບຄລິບໄປພຽງເທົ່ານີ້ເນາະ ຖາມນ້ອງຕ້ອຍກັບນ້ອງຄູນກໍຫຼາຍແລ້ວພີ່ນ້ອງເນາະ ບໍ່ຢາກລົບກວນເພິ່ນ ໃຫ້ເພິ່ນຕັດມັນຕໍ່ເນາະພີ່ນ້ອງເນາະ. ເອົ້າ ສະບາຍດີນ້ອງຕ້ອຍ ນ້ອງຄູນ ສະບາຍດີ. ໂອເຄ.